ທັກທາຍສະບາຍດີເດີ ມື້ນີ້ຊິພາມາເຮັດອາຫານເຊົ້າແບບງ່າຍໆຢູ່ເຮືອນເນາະ ເຮັດເອງກິນເອງ ແຊບໆຫອມໆເລີຍນີ້ ຫອມໆແຊບໆເລີຍ breakfast homemade. ອັນນີ້ແມ່ນບາເດີເດີພີ່ນ້ອງ ບາເດີລົງໄປແລ້ວກະເອົາເຂົ້າຈີ່ເຮົາມາດາດເນາະ ມາດາດກັບບາເດີ ໃຫ້ມັນຫອມໆ. ບໍ່ຕ້ອງໃຊ້ໄຟແຮງເດີພີ່ນ້ອງ ໃຊ້ໄຟປານກາງເນາະ ດາດ ເວລາເຮົາດາດເຮົາກໍຕ້ອງໄດ້ເບິ່ງນຳເນາະ ວ່າມັນພໍດີ ແລ້ວເຮົາກໍປີ້ນເບື້ອງນັ້ນເບື້ອງນີ້ເນາະ ສຸກແລ້ວເຮົາກໍເອົາອອກ ແລ້ວກໍເຮັດຄືເກົ່າພີ່ນ້ອງ ໃຊ້ຮີດປານກາງເດີ ບໍ່ຕ້ອງໃຊ້ໄຟແຮງຫຼາຍ ມັນຊິໄໝ້ກ່ອນສຸກ. ບາເດີລົງໄປພີ່ນ້ອງ ອັນນີ້ມັນໂປເທໂຕ້ເດີ ມັນໂປເທໂຕ້ຊອຍ ມັນຝຣັ່ງ ມັນຝຣັ່ງຊອຍ ຊອຍຈັ່ງໃດກໍໄດ້ພີ່ນ້ອງ ໃຫ້ມັນເປັນຕອນອ່າວນ້ອຍແດ່ ເວລາຂົ້ວມັນຈະຄ່ອຍບໍ່ໄດ້ໃຊ້ເວລາດົນ. ຮອດດອກລົງໄປພີ່ນ້ອງ ຮອດດອກນີ້ຈະປະສົມອັນນ່າ ບັກເຜັດຟີລິປີໂນກັບອັນຊີສຢູ່ທາງໃນນະ ມີລົດຊາດຈັດຈ້ານໜ້ອຍໜຶ່ງ ອອກມາຈາກຮອດດອກ. ຫອມບົ່ວ ຫົວຫອມບົ່ວສັບຫົວໜຶ່ງ ຫົວໃຫຍ່ໆ. ກະມາຂົ້ວລົງໄປພີ່ນ້ອງ ໃຫ້ເຂົາມີຄວາມຫອມ ຄວາມອັນປ່ຽນສີເປັນສີບຣາວໜ້ອຍໜຶ່ງຫັ້ນນະພີ່ນ້ອງ ແບບນີ້ ໃຫ້ມັນເປັນສີຈັ່ງໃດວະ ສີນ້ຳຕານໜ້ອຍໜຶ່ງຫັ້ນນະ. ນີ້ ຫອມໆ ສຸກໆ ແບບນີ້ເລີຍ ບໍ່ຮູ້ວ່າຊິເຫັນບໍ່ເນາະ ເປັນສີແບບນີ້ເນາະ ມັນສຸກພໍດີຫອມຫັ້ນນະ ແລ້ວກໍເອົາໄຂ່ລົງໄປ. ໄຂ່ນີ້ກໍເຈັດແປດໜ່ວຍເນາະ. ເຮົາກໍມາຄົນໆໆ ຄົນໄປຄົນມາ ຄົນໃຫ້ໄຂ່ເຮົາສຸກເນາະພີ່ນ້ອງເນາະ ເພື່ອວ່າເປັນການທຸເລົາແຮງ ເຮົາກໍບໍ່ຕ້ອງໃຊ້ໝໍ້ທີ່ວ່າມັນຕິດເນາະ ໃຊ້ໝໍ້ທີ່ວ່າ non stick pan ເນາະພີ່ນ້ອງເນາະ ເຮັດມັນຈະຄ່ອຍສະບາຍ. ຈະມາໃສ່ອັນຊີສແຜ່ນລົງໄປພີ່ນ້ອງ ຊີສທຳມະດານີ້ເດີ ໃສ່ສອງແຜ່ນ ມີກໍໃສ່ ບໍ່ມີກໍບໍ່ໃສ່ພີ່ນ້ອງ ບໍ່ໃສ່ກໍແຊບແລ້ວ. ແນະນຳໃຫ້ໃຊ້ໝໍ້ທີ່ວ່າມັນບໍ່ຕິດເດີ non stick pan ນະພີ່ນ້ອງເດີ ເວລາເຮົາເຮັດມັນຈະສະບາຍ ມັນຈະບໍ່ດັນກົ້ນໝໍ້ ມັນຈະບໍ່ຕິດກົ້ນໝໍ້. ສຸກແລ້ວ ຫອມໆ ກໍຊິມາໂຮຍພຣິກໄທໜ້ອຍໜຶ່ງ black pepper, add a little bit. ແລ້ວ ແລ້ວ ຫອມໆ ແຊບໆ. ວິທີທຳງ່າຍໆ ເສັດແລ້ວ ຕັກເລີຍ. ແລ້ວແລ້ວພີ່ນ້ອງ ເຂົ້າຈີ່ປີ້ງຫອມໆ ວາງລົງໄປເດີ. ເບຣກຟາສແບບງ່າຍໆ ເຮັດຢູ່ເຮືອນ ເຮັດຢູ່ບ້ານ ແຊບໆ ພີ່ນ້ອງ.